ເນາະ. ນີ້ ໄປແລ້ວບາດນີ້ ເກັ່ງສ່ຳໃດ. ປຸກສ້າງຂຶ້ນກະໃຫ້ເຂົາເຈົ້າເອົາໄມ້ເອົາຫຍັງແກ່ຂຶ້ນມາທາງນີ້ເລີຍ ລົດເຂົ້ານີ້ເລີຍນະ ແປງທາງທ່ຽວເຂົ້ານີ້ເລີຍ ມັນຈະງ່າຍ. ມີແຮງ ມີແຮງອີ່ຫຼີມື້ນີ້ ອີກແລ້ວນີ້ເນາະ ວ່າມື້ຊື້ດິນອີກ ມື້ນີ້ລະໄດ້. ດຽວນີ້ກໍເອົາທາງເຂົ້າທາງເຮົານີ້ກໍໄດ້ນີ້ ຜົມນີ້ ນີ້ ອໍໂທ້ ໂອ້ ມາປູກນີ້ໄດ້ເລີຍນີ້ພີ່ນ້ອງເອີຍເນາະ. ປູດໂທ້ ຕຽມມາກ່ອນ. ຍັງແຕ່ຕະປູຫັ້ນແຫຼະນີ້ເນາະ ປູເສດໄມ້ເສດຕອກຫັ້ນແຫຼະນີ້ພີ່ນ້ອງເອີຍເນາະ. ເອົາ ກະວັນເວລາຜ່ານໄປເກືອບເຄິ່ງຊົ່ວໂມງເນາະພີ່ນ້ອງເນາະ ມາຕິດຕາມນຳກັນຕໍ່ອີກ ສຳລັບທາງປັບໜ້າດິນຂອງທາງຄອບຄົວຂອງທາງນ້ອງຄຳດີເນາະພີ່ນ້ອງເນາະ. ຫຼັງຈາກເຮົາປັບໄປແລ້ວກໍດຽວເບິ່ງກໍ ໂອ້ຍ ງາມແລ້ວບາດນີ້ພີ່ນ້ອງເນາະ. ຄືວ່າສະອາດຫູສະອາດຕາລະ ມອງກໍຄືຊິວ່າຊິໂລ່ງໆແດ່ເນາະພີ່ນ້ອງເນາະ. ກົກໄມ້ສິ່ງທີ່ເຮົາມອງໂຕນີ້ນີ້ ເອົາອອກເບິດເລີຍພີ່ນ້ອງເອີຍເນາະ ເອົາອອກເບິດເລີຍ ເອົາໄວ້ແຕ່ໂຊນທາງນີ້ເນາະ ກົກໄມ້ເອົາໄວ້ເປັນຮົ່ມໜ້າທາງທິດຕາເວັນອອກເນາະພີ່ນ້ອງເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຕິດຕາມແລ້ວກໍມາເບິ່ງວຽກງານສຳລັບເຂດຂອງທາງນ້ອງຄຳດີເນາະ. ເອົາ ກະແລ້ວພີ່ນ້ອງເນາະ ເບິ່ງນຳກັນບາດນີ້ພີ່ນ້ອງເອີຍ. ອັນໃດມັນງາມເນາະ ຊີ້ແຈງເບິ່ງນຳກັນພີ່ນ້ອງ. ກຳລັງບຸກເບີກ ກຳລັງເອົາໂຄດໃຫຍ່ນີ້ແຫຼະ ສຳຄັນນີ້ອອກກ່ອນພີ່ນ້ອງເອີຍເນາະ. ເອົາ ໃຫ້ລາວຕຳລົງໄປພຸ້ນເບິດແລ້ວ ບາດນີ້ພໍ່ນ້ອງຄຳດີວ່າງເລີຍ ຈັ່ງໃຫ້ລາວສອນໄອ້ນີ້ພີ່ນ້ອງເອີຍ ຕອນໄມ້ແລ້ວເອົາມາໄວ້ຈຸ ອັນນະ ໃຫ້ມັນແຫ້ວກ່ອນກໍໄດ້ ໃຫ້ມັນແຫ້ວມັນຫຍັງ. ກົກໄມ້ລູກກໍຕຳໄປເບິດເລີຍໂລດ ຕຳເອົາເບິດເລີຍ ແລ້ວກໍ ໂອ້ ລະວັງແຕ່ຫຼັງຄາເຮືອນລົດລາວເດ້ເນາະ. ໃຫ້ລາວເອົາໄມ້ໂຕນັ້ນໄປຫຍັງອອກກ່ອນເນາະ ຫຼືວ່າເອົາໂຕນີ້ອອກກ່ອນບໍ່? ຮະ? ເອົາໄວ້ໄປດູ ອັນເອົາກົກລູໄວ້ ມັນຊິເອົາໄວ້ໄດ້ບໍ່ໄອ້ປັນ? ບໍ່ ມັນບາງເທື່ອຢ້ານໄດ້ປຸກເຮືອນຢູ່ແຖວນີ້ ມັນກໍຈຳເປັນຕ້ອງໄດ້ມ້າງຄືເກົ່າເດ້. ຍັງວ່າຫັ້ນແຫຼະ ເອົາໄວ້ກ່ອນກໍໄດ້ເນາະ ຕັດເອົາບໍ່ຍາກດອກ. ບາງເທື່ອຖ້າບໍ່ໄດ້ເຮັດເຮືອນເຮັດຫຍັງ ກໍປຸກຕູບປຸກຫຍັງກໍເອົາໄວ້ກ່ອນກໍໄດ້. ແຕ່ວ່າເວົ້າເຖິງອະນາຄົດນີ້ ລູກເຕົ້າລາວບໍ່ຢູ່ ມີເຮືອນຢູ່ຫຍັງ ກໍຕ້ອງປຸກຢູ່ນີ້ ກໍຈຳເປັນກໍຕ້ອງມ້າງຕັດຢູ່ແລ້ວຫັ້ນນະ. ເພາະມັນບໍ່ສາມາດເອົາໄວ້ໄດ້ດອກ ໝ່ອງປຸກເຮືອນຊານນະ. ຄັນວ່າແມ່ນຢູ່ວ່າຄົນມີທີ່ດິນຫຼາຍເນາະ ຢາກເອົາໄວ້ ແຕ່ວ່ານີ້ລາວບັດບໍ່ມີນະ ຢ້ານລູກເຕົ້າເພື່ອອະນາຄົດ ກໍຈັ່ງໃດກໍຕ້ອງໄດ້ເອົາອອກຄືເກົ່ານະ. ຄັນວ່າອັນນີ້ກໍຊິໜ້ອຍໜຶ່ງ ອາດຈະໄດ້ເອົາອອກຫັ້ນແຫຼະພີ່ນ້ອງ ເພາະວ່າມັນ ເນື້ອທີ່ເຮົາມັນກໍຈຳກັດແດ່ຈັກໜ້ອຍເນາະ. ຕຳກຳລັງໄງ່ຢູ່ພີ່ນ້ອງເອີຍ. ເອົາ ເບິ່ງນຳກັນຍາວໆ. ກຳລັງເອົາໂພນອອກພີ່ນ້ອງເອີຍ. ໂຕມີລູກບໍ່ຈັກລອກອັນນີ້ເນາະ. ໂອ້ ໜູ ໜູ ໜູແຕກໂຄບພີ່ນ້ອງເອີຍ. ເອົາ ກົກລູລາຍເນາະ ເຂົາເຈົ້າປູກລ້ຽງໄວ້ນີ້ ແຕ່ວ່ານີ້ແຫຼະພີ່ນ້ອງເອີຍ ເນື້ອທີ່ມັນຕ້ອງເອົາລົງໄດ໋ປະຕູເນາະ. ເອົາໄວ້ນີ້ກະມັນ ເພາະອະນາຄົດຂ້າງໜ້າຊຸມເຈົ້າ ລູກຫຼານປຸກເຮືອນຊານຢູ່ນີ້ກໍຕ້ອງອອກຄືເກົ່າຢູ່ແລ້ວນະ. ໃຫ້ມັນໂລ່ງໄປເລີຍໂລດ ເອົາໄວ້ແຕ່ມຸມພຸ້ນແຫຼະ. ມີກົງໄມ້ຕໍ່ ມັນເປັນຕາຢ້ານໄດ໋ເນາະ. ໂອ້ ເອົາ ໂອ້ ໃຫຍ່ເນາະ. ບູມມື້ນີ້ກະແລ້ວຈັ່ງມັນແຫ້ງ ເອົາໄຟມາຈູດ ເປັນບູມຄຸມພີ່ນ້ອງ. ໂອ້ໂທ້ ເອົາ ບູມນີ້ກ່ອນ ບູມນີ້ກ່ອນ. ທາງໄມ່ຮູ້ເດ້ນີ້ ເປັນລາຄາເດ້ນີ້. ເອົາ ເບິ່ງນ້ຳຕໍ່ຕົວນີ້ລະພີ່ນ້ອງ. ຮຽບຮ້ອຍແລ້ວ. ຕ້ອງມັນໜັກພີ່ນ້ອງເນາະ ຕ້ອງປາດ ຕ້ອງກວາດ ຄ່ອຍປາດຈີ້ອອກ. ຄັກບໍ່? ງາມບໍ່? ງາມບໍ່? ງາມ. ຄັກແລ້ວ ບາດນີ້ຈັ່ງຄ່ອຍເກັບກ່ຽວເອົາເທື່ອໜຶ່ງເດີ. ຢາກໂລມເນາະ ຢາກໂລມ. ເອົາ ໂອ້ ຕໍ່ນີ້ເນາະ ນີ້ ໄປແລ້ວບາດນີ້. ເກັ່ງສ່ຳໃດ. ຮຽບຮ້ອຍບາດນີ້. ໂອ້ຍ ຕົວໜັກເຕີບແລ້ວພີ່ນ້ອງ ລົດເກືອບຫຼັບ. ກົກລູນີ້ກະຈຳເປັນແຫຼະພີ່ນ້ອງເນາະ ເສຍຫຼາຍກະ ກໍຕ້ອງໄດ້ຢ່າງເສຍຢ່າງແຫຼະ ຖ້າບໍ່ອອກນີ້ກະ ຖ້າຈະປຸກເຮືອນຊານນີ້ກະບໍ່ໄດ້ແຫຼະພີ່ນ້ອງເນາະ ມັນຕິດກົກຕົວນີ້ ບໍ່ ມັນຢູ່ເຄິ່ງກາງເລີຍ ຢູ່ເຄິ່ງກາງແລ້ວ ມັນຈັ່ງຊີ້ແຫຼະພີ່ນ້ອງ ເຮົາຕ້ອງເອົາອອກ. ຈະຄ່ອຍໄຖແລ້ວກໍປັບນັ້ນແລ້ວບາດນີ້ພີ່ນ້ອງເນາະ. ເອົາ ເບິ່ງນຳກັນ ເປັນຊັອດເປັນບາງຕອນ. ມາເບິ່ງຕໍ່ນຳກັນອີກ ກະພູດຄຸຍນຳກັນອີກຮອບໜຶ່ງພີ່ນ້ອງເອີຍເນາະ. ຕອນທີແລກວ່າຊິໃຫ້ລາວທ່ຽວຢູ່ທາງນີ້ພີ່ນ້ອງເອີຍ ແຕ່ວ່າບໍ່ເຖິງ ເພື່ອອະນາຄົດ ເຖິງເທື່ອນີ້ແຫຼະພີ່ນ້ອງ ມັນຕິດເບິດເລີຍ ດຽວວ່າກະຕິດເບິດເລີຍ ທາງອອກທາງເຂົ້າ ກໍເລີຍທາງຫຼັກນະ ຖ້າວ່າມີລົດແກ່ໄມ້ແກ່ຫຍັງຕ່າງໆ ນະ ເອົາອອກເຂົ້າທາງນັ້ນເລີຍພີ່ນ້ອງ ເພາະວ່າມັນຊິສະດວກສະບາຍກວ່າທາງນີ້. ກໍເລີຍໃຫ້ທາງອັນນ່າ ໂຫຍປັ່ນເອົາຂີ້ດິນຢູ່ແຖວນີ້ນະ ຕຳລົງບູມຕົວນັ້ນພີ່ນ້ອງ ໃຫ້ມັນພຽງໜ້າພຸ້ນເລີຍ. ທາງລົດທາງອອກທາງເຂົ້າ ເອົາເຂົ້າທາງນັ້ນໄປເລີຍນະພີ່ນ້ອງ. ມັນຊິງ່າຍກວ່າທາງນີ້ເນາະ ເພາະທາງນີ້ນີ້ເບິ່ງ ເຂົ້າ ໂອ້ ໝູນຊ້າຍໝູນຂວາພີ່ນ້ອງ ທາງນັ້ນມັນເຂົ້າລາຍຕົງເລີຍແດ່ຫັ້ນນະພີ່ນ້ອງເນາະ. ມັນເປັນທາງທ່ຽວແດ່ທາງນັ້ນກະ ກໍເລີຍໃຫ້ລາວເອົາດິນໂພນແຖວນີ້ແຫຼະກວດໄປ ຄ່ອຍກວດແລ້ວກໍຄ່ອຍຕຳໄປ. ອາດຈະໃຊ້ເວລານີ້ກໍນີ້ແຫຼະພີ່ນ້ອງເນາະ ຄ່ອຍປັບຄ່ອຍອັນນີ້ໄປ. ໂອເຄ ໄປ ດຽວໄປເບິ່ງມຸມອີກມຸມນັ້ນກ່ອນພີ່ນ້ອງເອີຍ ເບິ່ງນຳກັນ. ອັນນີ້ບາດນີ້ເນາະ ນີ້ຫຼັງຈາກເຮົາປັບແລ້ວພີ່ນ້ອງເອີຍ ປັບແລ້ວໂລ່ງບາດນີ້ ເຫຼືອແຕ່ກົກໄມ້ກົກມ່ວງເອົາໄວ້ກິນເປັນຮົ່ມ. ອັນນ່າ ກົກລູ່ຕໍ່ສາມກົກຫັ້ນ ລາວຍັງກ້ຳກຶ່ງຢູ່ພີ່ນ້ອງເອີຍ ຍັງຊິຫຼາຍຢູ່ວ່າຊັ້ນເນາະ. ໄປ ໃຫ້ລາວປັບກວດກ່ອນ ແລ້ວເຮົາໄປພູດຄຸຍນຳກັນຢູ່ພຸ້ນເນາະພີ່ນ້ອງເນາະ ກັບທາງເອື້ອຍປານ ແລ້ວແຈ້ງນຳກັນອີກ ເພີ່ມເຕີມອີກເນາະພີ່ນ້ອງ. ໄປຢູ່ໃນມຸມທາງກົກໝາກຂີ້ເຫຼັກຢູ່ທາງພຸ້ນ ເອົາມຸມພຸ້ນກ່ອນເນາະ ພຽງເນາະ. ໂອ້ ເອົາ ພີ່ນ້ອງເອີຍ ຍ່າງເລາະເບິ່ງກ່ອນບາດນີ້ເນາະ. ແລ້ວບາດນີ້ເຮັດສອງທາງອອກທາງເຂົ້າເລີຍພີ່ນ້ອງເອີຍ. ນີ້ປະຕູ ບັດວ່າງແລ້ວກະນີ້ ໄມ້ນີ້ມາກຽນເອົາເນາະ ໃຫ້ມັນຫ່ຽວ ມາກຽນເອົາໄວ້ຈຸ. ອັນນີ້ ກົກໄມ້ນີ້ເອົາໄວ້ກ່ອນພີ່ນ້ອງເອີຍ ເອົາໄວ້ກ່ອນເນາະ ເພາະວ່າບໍ່ມີການປຸກສ້າງ ກະເອົາໄວ້ນີ້ແຫຼະ ກົກກະຕູບຢູ່ ຫຼືວ່າຈັ່ງໃດ ເພາະວ່າມີເຮືອນເກີດຂຶ້ນຢູ່ໃນດິນພື້ນນີ້ ກະຖ້າວ່າມັນຕິດຂັດເນາະ ຈຳເປັນກໍຕ້ອງວ່າກັນໃໝ່ອີກເທື່ອໜຶ່ງ ແຕ່ວ່າເອົາໄວ້ກ່ອນ. ນີ້ແຫຼະພີ່ນ້ອງ ແຕ່ວ່າໃຫ້ປັບເກ່ຍໆແຖວນີ້ກ່ອນເນາະ. ໂດຍ ໃຫ້ມັນພຽງ ໃຫ້ມັນກ້ຽງກ້ອຍ ໃຫ້ມັນງາມຫັ້ນແຫຼະ ເພາະວ່າມັນ ທີ່ດິນເຮົາມັນຈຳກັດເດ້ ດິນມັນບໍ່ຄ່ອຍມີຫຼາຍ ປັບຈຳກັດເອົາ. ລາວຍັງປັບອີກ. ຄ່ອຍປັບອີກເທື່ອໜຶ່ງເນາະ. ອັນນີ້ໃຫ້ພໍ່ຄຳດີທາງເອົາ. ທາງເອົາແລ້ວເດີ ປະຕູເດີ ມາຢູ່ນີ້ກໍເຮັດປຸກທາງເອົາແລ້ວບາດນີ້ເວາະ ເປັດລ້ຽງໄກ່ຫຍັງໃຫ້ມັນດູແລເອົາແລ້ວເຫັນເນາະ. ແມ່ນ ລາວທາງເອົາເອງ. ອັນນີ້ກໍກົກມ່ວງ. ປູກຂອງຝັງນັ້ນແຫຼະ ເຮັດຢູ່ເຮັດກິນເອົາ ປູກເອົາ. ໄປຢືນຢູ່ມຸມມັນກໍໄດ້ ໄປ ດຽວເຮົາຊິມີແນວເວົ້ານຳ. ເອົາລະ ໄປມາທີ່ກ່ອນກໍໄດ້. ໂອ້ ເອົາ ໂອເຄລະ ພີ່ນ້ອງ ນີ້ກໍຖືວ່າປັບກ້ຽງກ້ອຍລະ ນີ້ກະກົກມີນີ້ກະດູແລເອົານີ້ເດີ ທາງຕົກແຕ່ງເອົາ ປະຕູ. ແມ່ນ. ດິນແຖວນີ້ກະຂຸດເຈີນເອົາ ແຕກແຕ່ງເອົາ ເອົາອັນນີ້ກໍເອົາໝາກຈົກເນາະ. ໂດຍ. ມາເຊາະໆແຕ່ງເອົາ. ແລ້ວນີ້ກະ ມັນຊິເປັນບຸມພີ່ນ້ອງ ສຽງໃຫ້ລາວຖົມ ຖົມເລີຍ ເພື່ອມີການປຸກສ້າງຂຶ້ນ ກະໃຫ້ເຂົາເຈົ້າເອົາໄມ້ເອົາຫຍັງແກ່ຂຶ້ນມາທາງນີ້ເລີຍ ລົດເຂົ້ານີ້ເລີຍນະ ແປງທາງທ່ຽວເຂົ້ານີ້ເລີຍ ມັນຈະງ່າຍ. ໂອເຄ ເອົາ ນັ້ນລະພີ່ນ້ອງ ກໍໜ້າຈະໂອເຄເນາະ ພໍ່ຕູ້ເນາະ. ເອົາ ເບິ່ງກ່ອນຊະພີ່ນ້ອງເອີຍ ພູດຄຸຍນຳກັນກ່ອນ. ໂອ້ຍ ພໍ່ຕູ້ນີ້ ຄັນບໍ່ມີທາງເອື້ອຍປັ່ນນີ້ ຍາກຢູ່ແລ້ວເຈົ້າ. ໂດຍ ຍາກຢູ່ແລ້ວພີ່ນ້ອງເນາະ ເພາະສະນັ້ນກະນີ້ແຫຼະ ມັນກະຈັ່ງ ອັນນັ້ນກະງານບໍ່ຜ່ານໄປລຸລ່ວງດ້ວຍດີແລ້ວພີ່ນ້ອງເອີຍ. ເພາະວ່າທາງລາວນີ້ຄັນບໍ່ບອກລາວກະຢາກ ບັດຢາກເຮັດແດ່ກະຢ້ານເວົ້າເນາະ. ແມ່ນ ບັດຢາກເຮັດບັດຢ້ານເວົ້າ ບັດຊິບໍ່ເຮັດບັດຈັກແນວໃດຫັ້ນນະ ມັນກໍຢູ່ໃນຊ່ວງເວລາທີ່ກ້ຳກຶ່ງ ຊາວລາວກໍເລີຍຍາກແດ່ຈັກໜ້ອຍ. ໂດຍ ມີແຕ່ວ່າເຮົາປັບໝ່ອງສະຖານທີ່ເທົ່ານີ້ໃຫ້ມັນພຽງເພື່ອມີການປຸກສ້າງ ກໍຈະຈົບທີດຽວເລີຍ ເສຍ ນີ້ກໍໃຫ້ລາວກວດຕ່ຳລົງໄປພຸ້ນອີກໜ້ອຍໜຶ່ງ. ໄດ້ລົດອັນນີ້ຄົນດຸ ນ້ອງເຮົາ ນ້ອງເຮົາລາວບໍ່ດຸ ລາວຂາຍອອກແລ້ວ. ລາວຊື້ແລ້ວລາວບໍ່ໄດ້ດຸປານໃດ. ບໍ່ໄດ້ລົດອັນນີ້ນີ້ຕ້ອງດຸ ຕ້ອງຂະຫຍັນໄດ໋ ຕ້ອງ ດຸອີ່ຫຼີລະ ແຕ່ວ່າຕ້ອງເອົາ ຕ້ອງຄົນຮ້ອຍດີດອໄດ໋ ມັນຈັ່ງໄດ້ງານ. ແມ່ນ ແລ້ວກໍຕ້ອງເປັນງານຢ່າງໃດ ປັບໜ້າດິນນີ້ ຄັນເຮັດຂີ້ຮ້າຍ ເຮັດບໍ່ນັ້ນກໍ ເຂົາກໍບໍ່ຈ້າງເຈົ້າອີກເດ້. ແຕ່ວ່າເຈົ້າເຮັດໄວ ເຈົ້າມີທັກສະນີ້ກໍ ນ້ຳມັນກໍບໍ່ເປືອງ ແລ້ວກໍແລ້ວໄວອີກ. ແຕ່ວ່າຕ້ອງໃຊ້ຄວາມອົດທົນຫັ້ນແຫຼະ ງານຕົວນີ້ນີ້ ມັນໃຈສູ້ນະ. ເອົາ ອັນນ່າ ຈັ່ງໃດຫຼາຍປັ້ນ ອັນ ເຮົາບໍ່ໄດ້ມີເງິນສົດໃດ໋. ໂດຍ ມີແຕ່ວ່າ ອັນ ດຽວເຮົາເຂົ້າມາອີກເທື່ອໜຶ່ງເດີ ເຮົາຊິເອົາມາໃຫ້ 1 ລ້ານກັບ 5 ແສນກີບເນາະ. ໂດຍ ໃຫ້ລາວປັບໃຫ້ພີ່ນ້ອງ ນີ້ກໍຜ່ານໄປເກືອບຊົ່ວໂມງໜຶ່ງ ກໍຍັງບໍ່ແລ້ວຢູ່. ນີ້ລະ ຢູ່ໂດຍໄທແຖວນັ້ນພຸ້ນ ກໍຈັ່ງໃຫ້ພໍ່ຕູ້ລາວເອົາໝາກຈົກມາຄ່ອຍແປງເອົາບາດນີ້. ໂດຍ ໄດ້ແລ້ວບາດນີ້ພີ່ນ້ອງເອີຍ. ລາວບໍ່ໄດ້ໄປໃສແລ້ວ ລາວ ຢູ່ນີ້ແຫຼະ ພໍ່ຕູ້ເດີ ຮັກສານີ້ແຫຼະ ເຈົ້ານະ ມາຢືນຢູ່ນີ້ ເມຍເສຍຫຍ້າແລ້ວ ລາວຮັກສານີ້ ຮັກສາຕົວນີ້ໃຫ້ງາມແລ້ວ ທາງຕົວນີ້ເລີຍ. ແລ້ວບາດນີ້ເນາະ ກໍໂລ່ງແລ້ວ ມັນກໍສະບາຍໃຈເນາະ ຄັນຊິເວົ້າກັນ ແມ່ນ ຄືໃຄກວ່າເຂົ້າມາຕອນນັ້ນຢູ່ ມີແຮງ ມີແຮງອີ່ຫຼີມື້ນີ້ ອີກແລ້ວນີ້ເນາະ ວ່າມື້ຊື້ດິນອີກ ມື້ນີ້ລະໄດ້ແຮງກວ່າໝູ່ ອີກແລ້ວເນາະ. ນີ້ລະ ງາມເດ້ ປັບໜ້າດິນກໍຄັກແລ້ວເນາະ. ຄັນວ່າມັນບໍ່ກ້ຽງບໍ່ກ້ອຍກໍເອົາໝາກຈົກມາທຸບໆແຕ່ງເອົາ. ໂດຍ ຂີ້ເຫຍື້ອກໍກວາດແລ້ວກໍຈູດບາດນີ້ເດີ. ໂດຍ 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 ກວາດຈູດໄປນຳເນາະ. ລູກເຕົ້າກໍບອກສອນແນະນຳເອົາແຫຼະ ຄັນບໍ່ບອກເຂົາບໍ່ເຮັດເດ້ ລູກເຕົ້ານີ້ເຂົາຂີ້ຄ້ານເດ້. ລາວເວົ້າວານນີ້ເວົ້າ ຄັນເຈົ້າບໍ່ເຮັດ ເຮົາຢູ່ຜູ້ດຽວເຮົາໄດ້ຢູ່ພຸ້ນ ເຈົ້າຢູ່ເຮືອນເກົ່ານີ້ແຫຼະ. ຕ້ອງເຮັດ ຕ້ອງແນະນຳບອກ ໂດຍ ລູກຫຼານນຳເນາະ ເຂົາຈັ່ງມາເຮັດ. ໂດຍ ເພື່ອລູກຫຼານເຂົາເວົ້າຄວາມຂີ້ຄ້ານບໍ່ຢາກເຮັດນີ້ ມັນເກືອບທຸກຄົນເດ້. ໂດຍ ເຮົາຕ້ອງບອກ ເຮົາຕ້ອງແນະນຳເອົາເອງເນາະ. ໂດຍ ເພາະສະນັ້ນມັນຈັ່ງຊິ ຊ່ວງຫຼັງນັ້ນ ຫຼັງໆນັ້ນລາວບໍ່ມີວຽກເດ້. ລາວບໍ່ຄ່ອຍໃຊ້ໝໍນັ້ນ. ໂດຍ ລູກລາວຜູ້ໄກກັບຄຳດີ. ອັນນີ້ມີວຽກແຫຼະ ໃຊ້ໄດ້ຢູ່ ລາວເຮັດຢູ່. ໂດຍ ເຊົ້ານີ້ກໍລາວເຮັດ. ເປັນຫຍັງນີ້ຄືເປັນແນວນີ້? ແຫຼະ ເຖົ້າຄືແຍະເຈົ້າ. ປາຍນຳ. ຮະ? ປາຍ. ອ້າວ ລາວເວົ້າດີຄືເປັນແບບນີ້? ເປັນຫຍັງນັ້ນນະ? ຂັດນະ ປາຍມັນຄື ໂອ້ ແພ້ຫຍັງສັກຢ່າງ. ເຮົາໄປສະຫວັນມື້ນັ້ນ ເຮົາຊື້ຢາໃຫ້ລາວໝົດແລ້ວ. ຢາໝອງເອົາ ຄ້າຍໆແບບຄືມັນແພ້ເນາະ ແພ້ຜິວແລ້ວພີ່ນ້ອງ. ໃຊ້ເຈົ້າເຮັດຂຶ້ນໄປຊິ ໄປຊ່ວຍ ລົງໄປຊິ ອັນນີ້ ເປັນຄືຄັນເນາະ ຄັນຊິວ່າກໍພູມແພ້. ຄັນຢູ່ບໍ່? ຊ່ອຍ ຫາຢາມາທາເນາະ. ນີ້ເຮົາເບິ່ງ ມັນເປັນຄືແຂ້ວ ແຂ້ວ ຈັກໜ່ອຍມັນກັດເຂົ້າໄປຮອດກະດູກເດ້. ຫາຢາມາທາ. ຕອນເຮົາຢູ່ສະຫວັນເຮົາທາຢາຕົວເຮົາຊື້ນັ້ນດີແລ້ວ ອັນນີ້ມັນໄລ່ຄືນອີກ. ໂອ້ຍ ເນາະ ຫາຢາມາທາເອົາພໍ່ຕູ້ເດີ. ໂດຍ. ດູແລຕົວເອງນຳແຫຼະເນາະ. ຢູ່ໃນຫຼາຍກວ່ານີ້ບໍ່ຈັກ. ເປີດໃຫ້ຄັກແນ່. ວ່າຢູ່ໃນກໍຊິເຕັມຢູ່. ໄວເລີຍພໍ່ຕູ້ເນາະ. ເອົາ ກໍຖືວ່າໜ້າຈະໂອເຄແລ້ວບັດນີ້ພີ່ນ້ອງ ໃນການປັບໜ້າດິນ ເຫຼືອແຕ່ເລັກໆນ້ອຍໆ ໃຫ້ທາງອ້າຍເພິ່ນມາໄຖໂຕນີ້ ຂ້າງນີ້ກໍແມ່ນໄຖລົງໄປພີ້ ກໍແມ່ນໜ້າຈະໂອເຄ ແລ້ວກໍໃຫ້ ອັນນັ້ນກໍໃຫ້ລາວເອົາໝາກຈົກໝາກຫຍັງມາກວດ ຄ່ອຍປັດກວດປັດເປົ່າຈູດເອົາບາດນີ້ເດີ ອັນພໍ່ຕູ້ເດີ. ໂດຍ. ດຽວບໍ່ຊຽງກໍຊິດຽວເຂົ້າມາເບິ່ງນຳກັນຕະຫຼອດພີ່ນ້ອງ. ດຽວຊ່ວງແລງໆ ດຽວຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ດຽວຊິເຂົ້າມາເບິ່ງລາວມາປັດກວດແຖວນີ້ແຫຼະພີ່ນ້ອງເອີຍ. ໂດຍ. ວ່ານຳກັນບາດນີ້. ກົກກອງປູກກອງຝັງເຮົາກໍຊິມີແຕ່ຢູ່ໂຊນຝັ່ງນັ້ນເລີຍພີ່ນ້ອງເອີຍ. ມີກົກມ່ວງ ກົກມີ້ເນາະ ສອງ ສາມ ສີ່ກົກ. ຂ້າງໜ້າມີອີກກົກໜຶ່ງ ເອົາໄວ້ຢູ່ໄວ້ກິນ. ໂດຍ. ແລ້ວກະພຸ້ນລະ ແຖວລຸ່ມພຸ້ນຂອງທາງໄອ້ປັ້ນອີກເນາະ ກໍດູແລເອົາ. ໂດຍ. ຢູ່ນຳລາວກໍຖາງທຳຄວາມສະອາດເອົາ. ແມ່ນ. ໂອ້ຍ ອີກເຫິງຢູ່ດອກເນາະ ຄັນຊິເວົ້າກະ. ໂດຍ. ເນາະ ໄປຊະເນາະພີ່ນ້ອງເອີຍ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບລ່ຳລາກ່ອນເນາະ ກະດຽວແຈ້ງທ້າຍຄລິບນຳກັນອີກລອບໜຶ່ງເນາະ ເພາະວ່າປັບໜ້າດິນນີ້ກໍໃຫ້ທາງໄອ້ປັ້ນ ຄັນຊິເວົ້າກໍຈ້າງຫັ້ນແຫຼະພີ່ນ້ອງເອີຍ. ໂດຍ. 1 ລ້ານກັບ 5 ແສນກີບ. ໂດຍ. ເມື່ອວານນີ້ຍອດເງິນທາງເອື້ອຍຢູ່ຝຣັ່ງເສດນະ ມີຢູ່ 5 ລ້ານ 5 ແສນກີບ. ໂດຍ. ເຫຼືອຈາກຊື້ທີ່ດິນສົມທົບນະພີ່ນ້ອງ. ໂດຍ. ແລະມື້ນີ້ເຮົາກໍໄດ້ເງິນທາງເອື້ອຍເພິ່ນມາປັບໜ້າດິນກໍ 1 ລ້ານ 5 ແສນກີບ ມື້ນີ້ກໍຍັງເຫຼືອຢູ່ 4 ລ້ານກີບບາດນີ້. ໂດຍ. ເຫຼືອຢູ່ 4 ລ້ານກີບພີ່ນ້ອງເອີຍ ສຳລັບທາງເຂດຂອງຄອບຄົວຂອງທາງພໍ່ນ້ອງຄຳດີ 4 ລ້ານກີບນີ້ ດຽວບໍ່ຊຽງຊິນຳອີກເທື່ອໜຶ່ງເນາະ ດຽວຊິທຳຄລິບ ເຮັດຄລິບມາຖາມພີ່ຖາມນ້ອງວ່າເຫັນດີນຳບໍ່ ຫຼືວ່າຈັ່ງໃດ ກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ. ໂດຍ. ວ່າຊິຈັ່ງໃດຫັ້ນນະພີ່ນ້ອງເນາະ ເຮົາກໍຕ້ອງຖາມ ເຮົາກໍຕ້ອງພູດຄຸຍນຳກັນ ຄືບໍ່ຊຽງແຈ້ງແຕ່ລະມາແລ້ວພີ່ນ້ອງເນາະ. ຄືຈົບຂັ້ນຕອນເລື່ອງທີ່ດິນໄປແລ້ວແຫຼະ ເຮົາກໍມາໂຕນີ້ບາດນີ້ພີ່ນ້ອງ ມາປັບໜ້າດິນ ປັບໂຕນີ້ແລ້ວນະ ເງິນຈຳນວນທີ່ຍັງເຫຼືອຢູ່ ເຮົາຊິເຮັດແນວໃດຕໍ່ ກໍຍັງວ່າກັນອີກເທື່ອໜຶ່ງບາດນີ້ນະເນາະ. ເອົາ ດຽວຕອນແລງເຮົາເຂົ້າມາແລ້ວ ຊິເອົາເງິນມາໃຫ້ເລີຍປັ້ນເດີ. ໂດຍ. ເພາະວ່າຊິໄດ້ ຂອບໃຈຫຼາຍໆ ໄປ ເຮົາກໍຊິໄດ້ໄປວຽກຕໍ່ອີກກ່ອນນະພີ່ນ້ອງເນາະ. ອັນນີ້ກໍໂອເຄແລ້ວ ບາດນີ້ດຽວມອບໜ້າທີ່ໃຫ້ທາງອີ່ປັ້ນ ແລ້ວກໍທາງພໍ່ຕູ້ ແລະທາງອ້າຍເພິ່ນດູແລເນາະ ອະໄລມັນດີມັນງາມກໍເບິ່ງຊ່ອຍກັນຫັ້ນແຫຼະເນາະ. ໄປສາພີ່ນ້ອງເນາະ ລ່ຳລາກ່ອນເດີພີ່ນ້ອງເນາະ. ເອົາ ສະບາຍດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີ. ເອົາ ເອົາລະ ເອົາ ສູ້ໆ ພໍ່ຕູ້ເດີ. ຄັກແລ້ວບັດນີ້ ໂອ້ຍ ດີໃຈ ເນາະ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົາ ດຽວເບິ່ງນຳກັນອີກຈັກເລັກຈັກນ້ອຍເນາະ. ແຕ່ໃຫ້ໃບໄມ້ມັນຫ່ຽວມັນຫຍັງກະຈັ່ງເຮົາຈູດເອົາເນາະ. ນີ້ເດ້ພີ່ນ້ອງ ງາມເດ້ນີ້ບາດນີ້. ດຽວນີ້ກໍເອົາທາງເຂົ້າທາງເຮົານີ້ກໍໄດ້ນີ້ ຜົມນີ້. ນີ້ແປງຢູ່ນີ້ ທາງລົດເຂົ້າມານີ້. ອັນນີ້ກໍໃຫ້ລາວຕຳກວດລົງໄປພຸ້ນເລີຍ ຂີ້ເຫຍື້ອຂີ້ຫຍ້າ. ໂອ້ ແໜ້ນຄັກແລ້ວນີ້. ເຮືອນກໍຊິຢູ່ແຖວນີ້ພີ່ນ້ອງເນາະ ຖ້າວ່າລາວມີການປຸກສ້າງ ກົກໄມ້ລູສາມສີ່ກົກນີ້ເອົາໄວ້ກ່ອນພີ່ນ້ອງເນາະ. ເພາະວ່າທາງອັນເພິ່ນຊິຫຼາຍວ່າຊັ້ນພີ່ນ້ອງ ກົກໄມ້ລູນີ້ຊິຫຼາຍ ກໍເລີຍຢາກເອົາໄວ້ກ່ອນ. ຖ້າວ່າມີການປຸກສ້າງ ຖ້າວ່າມັນບໍ່ບິດບ່ອນບໍ່ອັນນັ້ນນີ້ ລາວກໍຈັ່ງເອົາອອກພີ່ນ້ອງເອີຍເນາະ. ຄ່ອຍປັບຄ່ອຍຫຍັງເພິ່ນແລ້ວບັດນີ້ພີ່ນ້ອງເອີຍ ງາມແລ້ວບັດນີ້ພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ. ຖືວ່າເປັນອີກວຽກງານ ຖືວ່າເປັນອີກຜົນງານໜຶ່ງເນາະ ທີ່ເຮົາໄດ້ຕິດຕາມ ແລ້ວກະເບິ່ງນຳກັນເນາະ. ເລື່ອງປັບໜ້າດິນໜ້າທາງ ໄດ້ຊື້ທີ່ດິນ ແລ້ວກະມາເບິ່ງ ແລ້ວກະມາພູດມາຄຸຍກັບປັບໜ້າດິນນຳກັນມື້ນີ້ເນາະພີ່ນ້ອງເນາະ. ເອົາ ມີແຕ່ວ່າກະສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ແລ້ວກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນເບິດສູ່ຜູ້ສູ່ຄົນເນາະ. ຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນຫຼາຍທ່ານຫຼາຍຄອບຄົວເນາະ ທີ່ມີສ່ວນຮ່ວມເຂດຂອງທາງນ້ອງຄຳດີ ຕັ້ງແຕ່ຕົ້ນຈົນຮອດປັດຈຸບັນໃນຕອນນີ້ເນາະ ພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງ FC ເຮົາເບິ່ງນຳກັນອີກວ່າຊິມີເພີ່ມເຕີມຫຍັງແດ່ເນາະ ພີ່ນ້ອງເນາະ. ສຳລັບທາງເຂດ ທາງນ້ອງຄຳດີ ມື້ນີ້ກໍຈົບໄປແລ້ວ ພີ່ນ້ອງ ພາລະກິດປັບໜ້າດິນເນາະ. ດຽວຈັ່ງມາຕິດຕາມອັບເດດເບິ່ງນຳກັນ ໃຫ້ລາວປັດເປົ່າກວາດຂີ້ເຫຍື້ອຂີ້ໄມ້ແດ່ ພີ່ນ້ອງເນາະ. ຈັ່ງເຂົ້າມາເບິ່ງນຳກັນອີກເທື່ອໜຶ່ງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ໃຫ້ກິນເຂົ້າກ່ອນບັດນີ້ ພີ່ນ້ອງເອີຍເນາະ.